ກະຊວງສຶກສາທິການ ແລະ ກິລາ ສືບຕໍ່ປັບປຸງປຶ້ມແບບຮຽນຊັ້ນມັດທະຍົມສຶກສາປີທີ 7. ໃນລະຫວ່າງວັນທີ 9 ຫາ 13 ມິຖຸນາ 2025 ທີ່ຫ້ອງປະຊຸມເຮືອນພັກແຄມງື່ມ ເມືອງແກ້ວອຸດົມ ແຂວງວຽງຈັນ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມປັບປຸງປຶ້ມແບບຮຽນຂັ້ນ ມ.7 ຂຶ້ນ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ອຸທິດ ທິມມະນີ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ທັງເປັນຜູ້ຊີ້ນຳລວມ, ພ້ອມດ້ວຍຜູ້ຊ່ຽວຊານ, ຜູ້ຮັບຜິດຊອບໂຄງການ, ຄູອາຈານ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນບົນພື້ນຖານຄວາມເປັນມາ ໂດຍໄລຍະຜ່ານມາ ສະຖາບັນຄົ້ນຄວ້າວິທະຍາສາດການສຶກສາ ພາຍໃຕ້ໂຄງການ EESDP ໄດ້ສຳເລັດການພັດທະນາຫຼັກສູດ ແລະ ປັບປຸງປຶ້ມຄູ່ມືຄູສຳລັບຫົກວິຊາບຸລິມະສິດຄື ວິຊາພາສາລາວ, ຄະນິດສາດ, ເຄມີສາດ, ຊີວະວິທະຍາ, ຟີຊິກສາດ ແລະ ພາສາອັງກິດ ເພື່ອສືບຕໍ່ ແລະ ສຸມໃສ່ການປັບປຸງ ແລະ ກວດແກ້ປຶ້ມແບບຮຽນຂັ້ນ ມ.7 ໂດຍມີເປົ້າໝາຍຫຼັກຄື ການປັບປຸງເນື້ອໃນປຶ້ມແບບຮຽນໃຫ້ມີຄວາມສອດຄ່ອງກັບຫຼັກສູດ ແລະ ປຶ້ມຄູ່ມືສະບັບປັບປຸງໃໝ່, ເຊິ່ງເປັນບາດກ້າວທີ່ສຳຄັນ ເພື່ອຍົກສູງຄຸນນະພາບການສຶກສາໃນລະດັບມັດທະຍົມ, ສົ່ງເສີມການຈັດກິດຈະກຳການຮຽນການສອນທີ່ເນັ້ນຜູ້ຮຽນເປັນໃຈກາງ, ທົບທວນຄືນປຶ້ມແບບຮຽນສະບັບເກົ່າໃນຫົກວິຊາ ໃຫ້ສອດຄ່ອງກັບຫຼັກສູດ ແລະ ປຶ້ມຄູ່ມືສະບັບປັບປຸງໃໝ່, ລະດົມແນວຄວາມຄິດ, ແລກປ່ຽນບົດຮຽນ ແລະ ປັບປຸງເນື້ອໃນໃຫ້ມີຄວາມເປັນເອກະພາບ ແລະ ແທດເໝາະກັບການພັດທະນາຜູ້ຮຽນໃນຍຸກໃໝ່ ທີ່ເນັ້ນເອົາຜູ້ຮຽນເປັນໃຈກາງ. ກອງປະຊຸມດັ່ງກ່າວແມ່ນໄດ້ຈັດແບ່ງອອກເປັນຫົກກຸ່ມຍ່ອຍຕາມລາຍວິຊາ. ຜູ້ເຂົ້າຮ່ວມໄດ້ພ້ອມກັນແລກປ່ຽນຄຳຄິດເຫັນຢ່າງຫ້າວຫັນ ກ່ຽວກັບການທົບທວນຄືນຫຼັກສູດ, ປຶ້ມແບບຮຽນສະບັບເກົ່າ ແລະ ປຶ້ມຄູ່ມືຄູສະບັບປັບປຸງໃໝ່ ໃຫ້ມີຄວາມສອດຄ່ອງທາງດ້ານວິຊາການ ເພື່ອມາສັງລວມໃຫ້ມີຄວາມເປັນເອກະພາບ, ທັງຮູບພາບປະກອບທີ່ເໝາະສົມ, ແນະນຳກິດຈະກຳທີ່ສົ່ງເສີມການຮຽນຮູ້ຢ່າງມີປະສິດທິພາບ ແລະ ເປັນປະໂຫຍດສູງສຸດຕໍ່ນັກຮຽນ ແລະ ຄູອາຈານ.